ສະບາຍດີ, ສຳລັບຄລິບນີ້ ຕູຫວັງກະຊິມາແນະນຳວິທີການປຣິນເອກະສານ ຫຼືວ່າວິທີການປຣິນເອັກເຊວ ຄືອັນມີເອັຟຊີມື້ນີ້ເພິ່ນກະຖາມ ແຕ່ວ່າກະມີຫຼາຍຄົນຖາມເຂົ້າມາເນາະ, ຕູຫວັງກະເລີຍອັນແນະນຳໄປຫຼາຍເທື່ອແລ້ວ ແຕ່ວ່າຄັ້ງນີ້ຕູຫວັງກະຈະໄດ້ເຮັດຄລິບລົງທາງຢູທູບແດ່ ລົງທາງເຟສບຸກແດ່ ເພາະວ່າອັນມັນມີອັນຄົນຖາມຫຼາຍຫັ້ນນະ, ເຮົາຈະຕອບໄປເປັນຄົນເປັນຄົນ ມັນກະຫຼາຍສົມຄວນເນາະ. ຄືໂຕນີ້ເຂົາປຣິນອອກມາມັນຈະເປັນແບບນີ້ເນາະ, ປຣິນອອກມາມັນເປັນແບບນີ້ ກະຄືອັນວິທີການປຣິນໂຕນີ້ນະ ນີ້ ບາງຄົນກໍວ່າມັນຕັດ ກະຄືງົບປະມານບໍ່ ມີງົບປະມານ ຫຼືວ່າມີອັນຄະແນນຂອງນັກຮຽນ ນີ້ ບັນຫາທີ່ວ່າເຂົາປຣິນອອກມາມັນຈະເປັນແບບນີ້ເນາະ. ບັນຫາມັນກະມີຫຼາຍແບບນີ້ແຫຼະເນາະ, ບາງຄົນເຂົາກະປຣິນອອກມາໃນຮູບແບບທີ່ວ່າມັນຕັດໜ້າຕັດຫຼັງແບບນີ້ ກະຄືງົບປະມານຂອງເງິນເດືອນຂອງພະນັກງານ ຫຼືວ່າຄະແນນນັກຮຽນບໍ ຫຼືວ່າອັນໃດອັນໜຶ່ງກະແລ້ວແຕ່ທີ່ວ່າມັນມີຫຼາຍໜ້າ ປຣິນອອກມາເບິ່ງ ຕູຫວັງຈະປຣິນໃຫ້ເບິ່ງເນາະ. ຄືອັນເພິ່ນກະມາຖາມ ກະມີຫຼາຍຄົນມາຖາມຫັ້ນນະ, ຕູຫວັງຈະປຣິນໃຫ້ເບິ່ງວ່າ ບັນຫາທີ່ວ່າເຂົາຖາມມັນເປັນແບບໃດບັດນີ້ນະ. ເພິ່ນກະໂຫຼດໄຟລ໌ມາໃຫ້ຕູຫວັງເບິ່ງ ຄືໄຟລ໌ໂຕນີ້ເນາະ, ໃນໄຟລ໌ໂຕນີ້ມັນຈະມີຂະໜາດຫຼາຍ, ໂຕນີ້ຈະເປັນຄະແນນນັກຮຽນ ແລ້ວກະປຣິນອອກມາມັນຈະເປັນແບບນີ້ ເພິ່ນວ່າ. ເບິ່ງຕິດຕາມການປຣິນອອກມານະ. ປຣິນອອກມາແລ້ວມັນຈະຕັດອອກມາໄດ້ກະໜ້ອຍດຽວ ນີ້ ໄດ້ກະໜ້ອຍດຽວສ່ຳນີ້ ແຕ່ວ່າຢູ່ພີ້ມັນເດັ່ງອອກມາວ່າໃຫ້ອັນໃສ່ເຈຍ ເພາະວ່າມັນໄດ້ຫົກຂະໜາດ ອັນຫົກອັນເຈຍ A4. ຕູຫວັງຊິມາແນະນຳເນາະ, ມາແນະນຳເລີຍ ບໍ່ເປັນການເສຍເວລາ. ໃຫ້ໄປທີ່ທາງຂວາມືທ້າຍສຸດໂຕນີ້, ຂວາມືທ້າຍສຸດໂຕນີ້ນີ້ ໃຫ້ເຮົາເລື່ອນອອກມາໂຕທ້າຍສຸດເລີຍ ໃນແບບນີ້ ແລ້ວກະເລື່ອນລົງມາໃຫ້ມັນເຫັນໂຕທ້າຍສຸດ ເພາະວ່າເຮົາຈະຄຸມເອົາ ຄຸມເອົາໂຕທີ່ວ່າເຮົາຕ້ອງການປຣິນໂຕນີ້, ຄຸມເອົາແບບນີ້ໃຫ້ມັນໝົດເລີຍແບບນີ້ ນີ້ ຄຸມເອົາໃຫ້ມັນໄດ້ໝົດແບບນີ້ເນາະ, ມາຈຳຢູ່ອັນຊ້າຍມືທາງດ້ານເທິງ, ເລືອກຈາກຂວາມືເບື້ອງລຸ່ມໃຫ້ມັນມາຮອດເບື້ອງເທິງທາງຂວາມື ທາງຊ້າຍມືເນາະ. ເອົາລະ ບັດນີ້ ແລ້ວກະເຂົ້າໄປຢູ່ທີ່ແຖບ ແຖບຕົວທີສາມຕົວນີ້, ແຖບຕົວທີສາມນີ້ມັນຈະມີໂຮມ ມີອິນເສີດຕົວນີ້ ໜຶ່ງ ສອງ ສາມ ເລືອກຕົວນີ້ເນາະ, ແລ້ວກະເຮົາຈະມາຕັ້ງ ເຮົາຈະມາຕັ້ງອັນຕົວນີ້ຈະເປັນຂະໜາດ ເປັນອັນເຈຍລວງຕັ້ງ ຫຼືວ່າລວງນອນ, ຕົວນີ້ຈະໃສ່ເປັນເຈຍ A4 ເນາະ. ແລ້ວກໍມາທີ່ຕົວນີ້ ຖ້າວ່າຜູ້ໃດຢູ່ອໍໂຕແມຕິກນີ້ໃຫ້ໃສ່ໜຶ່ງໜ້າ ໃຫ້ໃສ່ແຕ່ໜ້າດຽວແບບນີ້ ນີ້ ໃສ່ແຕ່ໜ້າດຽວ ບໍ່ຕ້ອງໄປໃສ່ ບໍ່ຕ້ອງໄປໃສ່ອໍໂຕແມຕິກ ມັນຈະອອກມາແບບບໍ່ຖືກເນາະ. ແລ້ວກໍມາຢູ່ທີ່ປຣິນແອ ເຊັດປຣິນ ແບບນີ້. ເມື່ອເຮົາຕັ້ງຄ່າຮຽບຮ້ອຍແລ້ວ ແລ້ວບັດນີ້ກະເອົາກະດາດໃສ່ເຂົ້າໄປ ໃສ່ເຂົ້າໄປແບບນີ້ ແລ້ວກໍມາປຣິນປົກກະຕິເລີຍ. ລອງມາປຣິນເບິ່ງ ປຣິນແບບນີ້ເນາະ. ກໍມີຫຼາຍຄົນເຂົ້າມາຖາມຕູຫວັງ ບາງຄົນກໍມາຖາມກັບຕົວຈິງ ບາງຄົນກໍແຊັດເຂົ້າມາຖາມທາງເມສເຊັນ ທາງວັອດແອັບ ມີຫຼາຍເນາະ. ຕູຫວັງກໍເລີຍມາເຮັດຄລິບແບບນີ້ ເພື່ອວ່າໃຫ້ຄົນທີ່ວ່າອັນເຂົາອັນຢາກຮູ້ ເຂົາກໍຈະໄດ້ອັນເຮັດນຳ. ຜູ້ໃດທີ່ວ່າຮູ້ແລ້ວ ຫຼືວ່າເຮັດໄດ້ແລ້ວກໍບໍ່ເປັນຫຍັງເນາະ. ນີ້ ດຽວນີ້ມັນກໍພໍດີເປະກັບອັນຂະໜາດເຈຍ A4 ຂອງເຮົາ. ເຮົາມາເບິ່ງຂະໜາດໂຕອັນລຳດັບສຸດທ້າຍນີ້ແມ່ນ 93 ເທົ່າ 93 ເນາະ. ນີ້ຂະໜາດສຸດທ້າຍແມ່ນ 93 ທ້າວໂຈນີ້ຢູ່ພີ້ກະ 93 ເດ້ ທ້າວໂຈນີ້. ຄລິບນີ້ກະຊິມີແຕ່ສ່ຳນີ້ເນາະ. ຜູ້ໃດທີ່ວ່າຍັງມີບ່ອນໃດຢາກຖາມ ຍັງບໍ່ເຂົ້າໃຈບ່ອນໃດ ຢາກຖາມຄືນ ກະສາມາດຖາມໄດ້ທາງຄອມເມັນໄດ້. ຕູຫວັງກະຈະຫາວິທີມາຕອບໃຫ້ເນາະ ບໍ່ວ່າຈະເປັນສູດອັນໃດອັນໃດ ທາງເອັກເຊວບໍ ຫຼືວ່າທາງ ເວີດບໍ ຫຼືວ່າຕ້ອງການຢາກຈະໄດ້ປຶ້ມນຳ ຕູ້ຫວັງກະທັກເຂົ້າມາຖາມໄດ້ເນາະ ປຶ້ມນຳໃຊ້ຄອມພິວເຕີຂັ້ນພື້ນຖານ ຫຼືວ່າການເຮັດວຽກເຮັດງານ ຜູ້ໃດທີ່ວ່າແນະນຳວ່າຢາກເຮັດວຽກກ່ຽວກັບໂຕນີ້ ໂຕນີ້ເນາະ ຕູ້ຫວັງກະຊິສ້າງປຶ້ມຂຶ້ນມາໂດຍສະເພາະຂອງບຸກຄົນຄົນນັ້ນໃຫ້ເລີຍ. ບາງຄົນກະເຮັດວຽກກ່ຽວກັບອັນໃດອັນໃດຫັ້ນນະ ແລ້ວກະວ່າຕ້ອງການປຶ້ມແບບນີ້ແບບນີ້ເນາະ ບໍ່ວ່າຈະເປັນງານຮູບ ບໍ່ວ່າຈະເປັນງານເອກະສານ ບໍ່ວ່າຈະເປັນງານສ້ອມແປງຕິດຕັ້ງອື່ນໆຫັ້ນນະ. ໂອເຄເນາະ.